ສະບາຍດີພີ່ນ້ອງເນາະ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງເບົານຶກເຜົາໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ເບົານຶກຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອເນາະ. ມາຢ້ຽມຢາມ ຖາມຂ່າວນ້ອງໃໝ່ກ່ອນ ເປັນຈັ່ງໃດແລ້ວ? ແຄນນ້ອງຮັກພີ່ນ້ອງເນາະ ໃສ່ງານເຫຼັກພີ່ນ້ອງເນາະ. ໄປ ຍໍເຈະ ໂມເຈະ ເນາະ ຂະໜົມ ໄມ້ ໄມ້ຢູ່ເຮືອນບໍ່? ຍໍ ຍໍກະຕື. ເອົ້າ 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 ຄືວ່າປິດປະຕູອ້າຍຊັ້ນນະ ອ້າຍຊິເຂົ້າໄປນະ. ຮະ? ສະບາຍດີ. ສະບາຍດີ. ເອົ້າ ຄືວ່າຫຼິ້ນອັນ ຂອງລູກ ຂອງລູກ. ໂດຍ. ໂອ້ ຫຼິ້ນແຕ່ຂອງລູກເບິດເນາະ. ລູກຊາຍ. ເອົາຕັ້ງມານັ່ງຢູ່ນອກນັ້ນກໍໄດ້ເນາະ ມັນມືດເດ້. ເອົາຂະໜົມ. ອ້າວ ອັນນີ້ແມ່ນລູກຂອງນ້ອງພີ່ນ້ອງເນາະ ຂອງນ້ອງໃໝ່. ອ້າວ ອ້າວ ອວຍເຈົ້າບໍ່? ອວຍເຈົ້າເຕ້ຍໆ. ນາງ. ອຸ້ຍ ອີຫຍັງນະ ດີໃຈບໍ່? ພຸ້ນເດ້. ເອົ້າ ນ້ອຍ. ອວຍເຈົ້າບໍ່? ອັນນີ້ມັນອາຍບໍ່? ສະບາຍດີເດີ. ຍ້ອຍຊົງ ລາວເວົ້າບໍ່ຮູ້ຄວາມບໍ່? ມອກກໍໄດ້ ຢ້ານຫຍັງອາຍນະ? ອາຍຊິເອົາຫຍັງມາໃຫ້ນີ້? ເອົາ ບໍ່ໄດ້ໃສ່ອັນນັ້ນລະບໍ່? ອ່ະ ອັນນັ້ນນະ. ຂອບໃຈເດ້. ໂດຍ. ນ້ອງຍໍມືຂຶ້ນສະບາຍດີບໍ່ໄດ້ ເຈັບແຂນເດ້ພີ່ນ້ອງເນາະ. ສະບາຍດີແມ່ເດີ. ນັ່ງນີ້. ໂອ້ຍ ເຮີ້ຍ ກະ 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 ຈິກະ ຈິກະ ກະເນາະບໍ່? ແມ່ນກະ ກະ ໂອ້ ແຊບບໍ່ ແຊບກໍວ່າແຊບບໍ່ເນາະ. ອາການແຂນນ້ອງໃໝ່ເປັນຈັ່ງໃດ? ຮະ ຄືເກົ່າບໍ່? ດີໜ້ອຍໜຶ່ງ. ດີໜ້ອຍໜຶ່ງລະ. ໃສ່ເຫຼັກແລ້ວເນາະ. ໂດຍ. ຊິໄດ້ເອົາເຫຼັກອອກອີກແມ່ນບໍ່? ເອົາອອກບໍ່? ປະມານປີ ປີປາຍ. 1 ປີ ປີໜຶ່ງເອົາອອກແມ່ນບໍ່? ແລ້ວພໍ່ເດ ເປັນຈັ່ງໃດ? ອາການຂອງພໍ່ເປັນຈັ່ງໃດ? ຄືເກົ່າ ຫຼືວ່າ? ອາການກໍດີ ດີຂຶ້ນແລ້ວບໍ່? ອໍ ຕອນເຮົາໄປໃສ່ເລືອດແລ້ວມັນກໍດີ. ອໍ ນ້ອຍ ນ້ອຍ ອອກໄປຫຼິ້ນກ່ອນໄປ ໄປຫຼິ້ນກ່ອນໄດ໋ໄປ. ອ້າຍລົມວຽກບ່ອນໜຶ່ງກ່ອນ. ໄປຫຼິ້ນ ໄປເວົ້າຢູ່ບ່ອນອື່ນເດີ. ກິນຢາມາຫຍັງ ພໍ່ຄືວ່າດີຂຶ້ນ ຫຼືວ່າໃສ່ແຕ່ເລືອດແຮງ? ໃສ່ແຕ່ເລືອດແລ້ວໄປຊື້ຢາກະເພາະມາສັກ. ເອົ້າ ຢາກະແກ້ກະເພາະນະ ສັກເອົາ. ໂດຍ. ໄປໝໍແລ້ວເຂົາກໍສັກ. ແລ້ວພໍ່ຍັງນອນຢູ່ບໍ່? ອໍ ແຕ່ດີຂຶ້ນແລ້ວແມ່ນບໍ່? ດີໜ້ອຍໜຶ່ງ. ມັນບໍ່ດີຫຼາຍຊະ. ບໍ່ຄິດຮອດແຟນເກົ່າບໍ່? ບໍ່. ບໍ່ເສຍດາຍເລີຍ? ບໍ່ ບໍ່ເສຍ. ຖ້າລາວດີແລ້ວເຮົາກໍເສຍ. ເສຍດາຍ ບໍ່ດີບໍ່ເສຍດາຍນະ. ຕອນນ້ອງໃໝ່ FC ບາງຄົນອາດຈະຍັງບໍ່ທັນຮູ້ເນາະ ທີ່ເຂົ້າມາໃໝ່ຫັ້ນນະ ເຂົ້າມາຕິດຕາມຊ່ອງບ່າວນຶກໃໝ່ ອາດຈະບໍ່ຮູ້ນ້ອງໃໝ່ເນາະ. ນ້ອງໃໝ່ເນາະ ອາຍຸຊາວເທົ່າໃດກໍ? 22. 22 ປີເນາະ. ຢູ່ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະບູລີ ສປປ ລາວເໜືອເນາະ. ນ້ອງເພິ່ນເຄີຍເກີດອຸບັດຕິເຫດເນາະ. ແຕ່ຊ່ວງທີ່ນ້ອງເກີດອຸບັດຕິເຫດນີ້ ແມ່ນປະຜົວແລ້ວແມ່ນບໍ່? ໂດຍ. ປະແລ້ວເນາະ. ປະແລ້ວກະໄປຫາເງິນແມ່ນບໍ່? ໄປຫາເງິນນຳເອື້ອຍ. ໄປຫາເງິນ ແລ້ວລົດລົ້ມ. ໂດຍ. ແລ້ວແຂນນ້ອງໃໝ່ກໍເລີຍຫັກພີ່ນ້ອງເນາະ. ໂທຫາໃຜນະ? ໂທຫາຜູ້ບ່າວນະ? ບໍ່ແມ່ນ ເອົາເບີໂທ. ຊິໃຫ້ ຊິໃຫ້. ເອົາເບີໂທໃຫ້ມີ. ໂດຍ. ເອົ້າ ລືມ ບໍ່ໄດ້ຍິນສຽງນ້ອງໃໝ່ເນາະ. ນ້ອງໃໝ່ເວົ້າຄວາຍໂພດ. ຢ່າມັນຜູ້ດຽວກ່ອນ. ໄປຕໍ່ໄອ້. ຊຶບ ນີ້ນະ. ຢ່າຊິໃຫ້ເດີ ຊິໃຫ້ເດີ. ໂອ້ຍ ໂອ້ຍ ຢາໂທມາພລູອະ. ໄດ້ໄປໂຮງຮຽນບໍ່ຮະ? ໄດ້ເຂົ້າໂຮງຮຽນບໍ່ຮະ? ຍັງບໍ່ໄດ້ເຂົ້າເທື່ອ. ເຂົາຊິອາຍຸໜ້ອຍ. ອາຍຸໜ້ອຍ. ໄປບໍ່ຕໍ່ໄປ. ອັນນີ້ລູກຂອງນ້ອງໃໝ່ເນາະ. ໂດຍ. ຈັກປີແລ້ວ? 5 ປີແລ້ວບໍ່? 5 ປີ. 5 ປີແລ້ວ. 5 ປີ ຜົວກັບປະນ້ອງໃໝ່ກໍໄດ້ 5 ປີແລ້ວແມ່ນບໍ່? ໂດຍ. ຕອນ ສ່ຳກັບຜົວນີ້ໄລ່ໜີນ້ອງແມ່ນບໍ່? ແບບ ລາວກໍເຄີຍ ກໍຄືເຮົາກໍເຄີຍໄດ້ຍິນນ້ອງໃໝ່ເລົ່າມາພີ່ນ້ອງເນາະ ວ່າຜົວອັນນ້ອງໃໝ່ຫັ້ນນະວ່າ ຄັນບໍ່ມັກຂ້ອຍແລ້ວ ຜົວວ່າຈັ່ງຊີ້ເນາະ ຄັນບໍ່ມັກຂ້ອຍແລ້ວ ເຈົ້າກໍໄປຢູ່ນຳພໍ່ແມ່ເຈົ້າຊີ້ແມ່ນບໍ່? ໂດຍ. ສ່ຳກັບໄລ່ໜີນ້ອງໃໝ່ເນາະ ນ້ອງໃໝ່ກໍພໍດີ ລາວ ເພາະວ່າຖ້າເຮົາອົດບໍ່ໄດ້ ຕອນລາວໄປລໍ ໄປຫຼິ້ນກິນເຫຼົ້າກິນເບຍ ຖ້າເຮົາບໍ່ມັກ ເຮົາກໍມາຢູ່ນຳພໍ່ນຳແມ່. ແລ້ວຂ້ອຍວ່າຍັງລູກຍັງຂ້ອຍ ລາວວ່າ. ຕອນນັ້ນຍັງຖືພາຢູ່ບໍ່? ເອີ. ອໍ ອຸ້ມທ້ອງນ້ອຍຢູ່. ເອີ ປະມານ 6 ເດືອນ. ໂອ້ ອຸ້ມທ້ອງນ້ອຍໜີມາຢູ່ນຳແມ່ເນາະ. ໂດຍ. ໂອ້. ລາວກໍວ່າ ບໍ່ ຂ້ອຍຍັງມີລູກເຈົ້າ ລາວວ່າລູກບໍ່ເອົາແລ້ວ. ຜູ້ໃດນະ? ລາວເວົ້ານະວ່າລູກ ບໍ່ເອົາລູກແລ້ວ. ໂດຍ. ບໍ່ເອົາ. ອໍ ຕອນໃຫ້ນ້ອງລ້ຽງຜູ້ດຽວ. ເອີ ຕອນເຮົາເກີດມາ ລາວລູກປະມານ 2 ໂລປາຍເນາະ. ໂດຍ. ລາວລູກຢູ່ໃນທ້ອງ ຕອນເຮົາໄປເກີດລາວປະມານ 7 ເດືອນ ແລ້ວລາວວ່າລູກນ້ອຍໂພດບໍ່ເອົາ. ລູກຜູ້ນ້ອຍໂພດຊີ້ນະ. ລາວວ່າ ຈັກໂລນະ? ຕອນນີ້ ປະມານ 2 ໂລປາຍ. 2 ໂລປາຍ. ເອົ້າ ກໍຜູ້ໃຫຍ່ແລ້ວເດ້ 2 ໂລ. ກໍບໍ່ໃຫຍ່ແທ້ໆ ກໍພໍດີປານກາງ ໃຫຍ່ໜ້ອຍໜຶ່ງ ໃຫຍ່ກໍບໍ່ໃຫຍ່ ນ້ອຍກໍບໍ່ນ້ອຍ. ຕອນຂ້ອຍໄປເກີດລູກລາວປະມານ 15 ປີຫັ້ນແຫຼະ ແລ້ວເຂົາກໍ ທ່ານໝໍກໍດ່າວ່າ ອາຍຸຍັງນ້ອຍ ເປັນຫຍັງໄປເອົາຜົວເທື່ອ. ອໍ ອາຍຸຍັງນ້ອຍຢູ່ ຄືວ່າຟ້າວເອົາຜົວແມ່ນບໍ່? ເຂົາຖາມວ່າ ຮຽນຈົບມາຫຍັງ? ຂ້ອຍວ່າປະມານ ມ.3 ນີ້ນະ ເຂົາວ່າ ໂດຍ ເປັນຫຍັງບໍ່ຮຽນໃຫ້ຈົບ ມ.4 ກ່ອນ. ແລ້ວທ່ານໝໍກໍດ່າ ຂ້ອຍກໍບໍ່ຮູ້ຫຍັງເລີຍ. ນ້ອງເຂົ້າໂຮງຮຽນຮອດ ປ.ຫຍັງ? ເອີ ມ.ຫຍັງ? ມ.3. ມ.3 ອໍ ຍັງແຕ່ປີດຽວເນາະ. ເອີ ບໍ່ຈົບ ມ.4 ແຕ່ຈົບແຕ່ ມ.3 ເນາະ. ອໍ ມາປູເຈົ້າມານີ້. ຊິໃຫ້ ບໍ່ຕ້ອງໃຫ້ເຂົາເວົ້າຫຼາຍ ລອງເວົ້າເບິ່ງດູເປັນພາສາມົ້ງ. ຫຼິ້ນຢູ່ອື່ນກໍໄດ້. ໄປທີ່ປະດັບໄປ. ເອີ ໄປ ຂີ້ດື້ເນາະ ແມ່ນບໍ່? ເອີ ບໍ່ຄ່ອຍຟັງຄວາມເນາະ. ຜູ້ຊາຍກໍດື້. ແຕ່ຜູ້ໃດກໍຜິວພັນຂາວດີເນາະ ພີ່ນ້ອງເນາະ. ເອົາຂະໜົມໃຫ້ອັນຫຼານ ເອົາຖົງໜຶ່ງ. ລາວຢ້ານ ລາວເປັນຜູ້ຍິງ ລາວກໍຢ້ານ. ອ້າຍເອົາຊື້ຂະໜົມມາໜ້ອຍດຽວຊິ. ມື້ນີ້ມາໄວໆ. ຂະໜົມນັ້ນນະ. ເອົາມາຢູ່ນີ້ກໍໄດ້. ໂອ້ຍເຈົ້າ ໂອ້ຍເຈົ້າ. ແລ້ວລາວກໍໜີໄປເລີຍ. ໜີໄປເລີຍ. ເອີ ຕອນນັ້ນ ນ້ອງກໍໜີມາ ເພາະວ່າລາວໄລ່ໜີ. ບໍ່ແມ່ນ ຕອນຂ້ອຍມາເກີດລູກແລ້ວລາວກໍມາເບິ່ງລາວ. ອໍ ຕອນນັ້ນ ຕອນຂ້ອຍເກີດລູກລາວຍັງບໍ່ໄດ້ເຮັດໃບຢ່າຮ້າງ. ແລ້ວເອື້ອຍລາວກໍຝາກເງິນ 400,000 ມາໃຫ້. ໂດຍ. ມາໃຫ້ລູກ ຊື້ນົມໃຫ້ລູກແດ່ ຢ້ານຂ້ອຍບໍ່ມີນົມໃຫ້ລູກເນາະ. ແລ້ວເພາະວ່າອັນນັ້ນແມ່ນເງິນຂອງອ້າຍ ຂອງເອື້ອຍຜົວນັ້ນ ແລ້ວຜົວກໍບອກໃຫ້ແມ່ວ່າເອົາຄືນໃຫ້ຜົວ. ໂດຍ. ຂ້ອຍໜີໄປບ້ານ. ແລ້ວແມ່ກໍເອົາເງິນໃຫ້ ແລ້ວລາວກໍໜີໄປເລີຍ. ຕອນນັ້ນອາຍຸຍັງນ້ອຍ ແລ້ວບັດນີ້ເກີດລູກມາກໍບໍ່ຄ່ອຍມີນ້ຳນົມໃຫ້ລູກອະເນາະ ແມ່ນບໍ່? ກໍເລີຍມີແຕ່ຊື້ນົມ. ກໍບໍ່ຊ່າງລ້ຽງລູກເທື່ອ. ເອີ ບໍ່ຊ່າງລ້ຽງລູກເທື່ອຜູ້ນ້ອຍເນາະ ແມ່ນບໍ່? ນ້ອງມີລູກຕອນອາຍຸ 15 ປີ. ເຂົ້າຍັງບໍ່ເປັນ. ໃຊ້ຫ້ອງນ້ຳນ້ອງເນາະ? ບໍ່ມີ ໄປທ່ຽວປ່າຊື່ໆ. ໄປທ່ຽວຢູ່ປ່າ? ໂດຍ. ໄປຖ່າຍໜັງ. ເອີ ໄປຖ່າຍເບົາຢູ່ປ່າ. ໂດຍ. ບໍ່ມີຫ້ອງນ້ຳ. ໂອ້ ຕົນພີ່ນ້ອງ ພໍ່ປ່ວຍ ຊິເຂົ້າຫ້ອງນ້ຳກໍແຮ່ງວ່າຍາກພີ່ນ້ອງເນາະ. ອ້າຍກໍໂອນໄປຊື່ໆ ກໍຕັ້ງໄປໂອນໄປ. ຫຶ? ມີແຕ່ອ້າຍຕັ້ງໄປ. ອ້າຍຕັ້ງ. ໂດຍ. ອ້າຍຕັ້ງເຮັດຫຍັງ? ອ້າຍກໍໂອນພໍ່ໄປ. ໂອນ ຍັງ ອ້າຍງົງຢູ່. ເອີ ໂອນ ເວົ້າບໍ່ເຈັບ. ເອີ ເອົາ ອຸ້ມແມ່ນບໍ່? ອຸ້ມໄປ ຈັບໄປເນາະ ອຸ້ມໄປເຂົ້າປ່າ ບໍ່ມີຫ້ອງນ້ຳ. ອ້າຍຄິດວ່ານີ້ຫ້ອງນ້ຳບໍ່ແມ່ນໜຶ່ງ. ບໍ່. ບໍ່ແມ່ນ. ເອີ. ອັນນັ້ນກໍແມ່ນເຮືອນອ້າຍ. ແຕ່ພໍ່ກໍດີຂຶ້ນແລ້ວກໍດີແລ້ວຊັ້ນນະເນາະ. ແລ້ວອ້າຍຕັງ ຜູ້ໃດອ້າຍຕັງນະ? ຜູ້ມາເມື່ອກີ້ຫັ້ນບໍ່? ຜູ້ນີ້ບໍ່? ໂດຍ. ອໍ ຜູ້ນີ້ເລີຍ. ລາວເວົ້າບໍ່ເປັນບໍ່? ລາວເວົ້າ ລາວເວົ້າປາກກຶກຫັ້ນບໍ່? ປາກກຶກ ທີ່ວ່າເວົ້າ ຄົນລາວ ລາວບໍ່ຮູ້ຊື່ໆ. ແຕ່ວ່າເຮົາເວົ້າຢູ່ຕອນນີ້ນີ້ ລາວເຂົ້າໃຈບໍ່? ລາວຮູ້ບໍ່? ກໍບໍ່ຮູ້. ບໍ່ຮູ້. ຄັນພາສາມົ້ງລະຮູ້ແມ່ນບໍ່? ໂດຍ ລາວບໍ່ໄດ້ຮຽນໜັງສື. ຕອນນັ້ນລາວ ພໍ່ແມ່ກໍເອົາໄປຮຽນ ແຕ່ວ່າລາວບໍ່ຢາກຮຽນ ໜີມາເລີຍ. ເອົາ ແບບເວົ້າບໍ່ເປັນຕັ້ງແຕ່ນ້ອຍເລີຍເນາະ ແມ່ນບໍ່? ໂດຍ. ຄົນເຮົາມັນລະເກີດບໍ່ໄດ້ພີ່ນ້ອງເນາະ. ລາວກໍປະ ໄດ້ ບາງຄົນກໍເກີດມາເປັນງ່ອຍ ເປັນລ່ອຍ ເປັນເປຍ ບາງຄົນກໍເກີດມາຈ່ອຍ ບາງຄົນເກີດມາກໍຕຸ້ຍອີ່ຫຍັງຫັ້ນນະ. ບາງຄົນກໍເກີດມາເຕ້ຍ ບາງຄົນເກີດມາສູງກໍມີເນາະ. ຄົນເຮົາລະເກີດບໍ່ໄດ້ ຄືອ້າຍນີ້ກໍເກີດມາກໍດຳ ນ້ອງໃໝ່ກໍເກີດມາກໍຜູ້ງາມ ຜິວຂາວ ແຕ່ວ່າເສຍດາຍນ້ອງເກີດອຸບັດເຫດ ແຂນຫັກເນາະ ໃສ່ເຫຼັກ ປະມານປີປາຍກໍໄດ້ເອົາເຫຼັກອອກ ນ້ອງວ່າເນາະ. ຕິດໜີ້ເຂົາອີກແດ່ ຕິດໜີ້ອັນທ່ານໝໍແດ່ວ່າຊັ້ນ ຕິດໜີ້ອັນໂຮງໝໍເຂົາ ແລ້ວກະຕິດໜີ້ທາງພີ່ນ້ອງເດ້ ຢືມເຂົາແມ່ນບໍ່? ນ້ອງໃໝ່ກິນເຂົ້າແລ້ວນະ? ກິນເຂົ້າແຊບຢູ່ບໍ່? ກິນເຂົ້າແຊບ ນອນຫຼັບຢູ່ບໍ່? ສະບາຍຢູ່ບໍ່? ບາງເທື່ອກໍນອນບໍ່ຫຼັບ. ນອນບໍ່ຫຼັບ ຄິດຫຼາຍບໍ່? ຄິດເລື່ອງຜົວຫຼືວ່າຈັ່ງໃດ? ບໍ່ ບໍ່ແມ່ນ ຜົວແລ້ວບໍ່ຄິດ. ຄິດວ່າ ໂອ້ຍ ເຮັດຫຍັງຊິໄດ້ໄປເຮັດງານເນາະ ຢາກໄປເຮັດວຽກ ຕອນເຮົາບໍ່ໄດ້ລົ້ມແລ້ວ ເຮົາກໍໄປເຮັດວຽກນະ. ແລ້ວດຽວນີ້ລົ້ມແລ້ວ ໂອ້ຍ ເປັນຫຍັງມື ຢາກໃຫ້ດີໄວໆ ຢາກໃຫ້ດີໄວໆ ຢາກໄປເຮັດວຽກ ຢາກມັນແຂງແຮງຄືຄົນອື່ນ. ຢາກມັນແຂງແຮງຄືຄົນອື່ນ ແລ້ວຢາກໄປເຮັດວຽກ ຢາກໄປເຮັດວຽກ ຢາກໄປຫາເງິນ. ໂດຍ. ຢາກໄປຫາເງິນ ຜົວພໍ່ ເຮັດເຮືອນເນາະ. ໂດຍ. ຢາກໄປຫາເງິນ ຄືກັນ ຕອນອ້າຍເທື່ອໜຶ່ງ ໂດດຂ້າມອັນນ້ຳ ແບບມັນເປັນທາງລົດເນາະ ທາງລົດ ແລ້ວບັດນີ້ຈະເປັນ ມັນບໍ່ແມ່ນທາງອັນດອກ ແບບທາງດິນມັນຫຍັງຊື່ນະ ແລ້ວບັດນີ້ມັນຈະມີຫ້ວຍເນາະ ແລ້ວບັດນີ້ມັນ ຫ້ວຍມັນເຊາະມັນນະ ແລ້ວທາງລົດຂາດ ທາງລົດຂາດ ແລ້ວບັດນີ້ ຢູ່ຖ້ຳຫຼອດ ນ້ອງຮູ້ຖ້ຳຫຼອດບໍ່? ຮູ້ແຫຼະ. ຮູ້ຢູ່ ຖ້ຳຫຼອດນະ ຖ້ຳຫຼອດນັ້ນແຫຼະ ໄປຈ້າງເງິນ ໄປຈ້າງເງິນເນາະ ຕອນນັ້ນ ໄປຈ້າງເງິນ ອ້າຍໂດດຂ້າມອັນນ້ຳຫັ້ນແຫຼະ ແລ້ວຂາພິກ ແລ້ວຢຽບບໍ່ໄດ້ເລີຍ. ຕອນນັ້ນກໍພໍດີຊື້ອັນລົດຈັກໃໝ່ແດ່ ແລ້ວວ່າ ເບິ່ງນີ້ ແມ່ນແຫຼະ ເບິ່ງນີ້ ເບິ່ງນີ້ ພໍດີອັນຄາຖ້ຳອັນເບິ່ງນີ້ເນາະ ຄາຖ້ຳລົດຈັກຫັ້ນນະ ແລ້ວ ໂອ້ ເຮັດໃດເນາະ ຈຶ່ງໄດ້ຖ້ຳລົດເປັນ ໄດ້ຂີ່ລົດຄືເຂົາມາຫຍັງຫັ້ນນະ ຄິດຢູ່ ແຕ່ກໍປະມານຈັກເດືອນ ບໍ່ຮອດປີ ແລ້ວກໍດີ ແລ້ວກໍຍ່າງໄດ້ ດີໃຈ. ຂາພິກໂອ ຕີນພິກໂອ ຕອນນັ້ນ ມັນເຂົ້າ ຕອນທຳອິດນີ້ເຈັບແຮງໂອ ເຈັບແທ້ວ່າ ຈົນໄຫ້ ໄຫ້ ໄປຮັບຈ້າງໄດ້ແຕ່ສອງສາມມື້ຊື່ ແລ້ວກໍກັບມາເຮັດວຽກຕໍ່ບໍ່ໄດ້ ມາສົ່ງກັບບ້ານ. ຂ້ອຍວ່າມືຫັກກໍແຂນຫັກ ແຂນຫັກກັບຂາຫັກ ເຈັບກໍ ເຈັບ ຕອນ ອ້າຍກໍເຈັບ ຂ້ອຍໄດ້ເຈັບແຕ່ສອງເທື່ອ ຕອນລົ້ມແລ້ວວ່າໄປຫາໝໍເທື່ອເນາະ ແລ້ວໄດ້ແຕ່ 4 ເດືອນປາຍ ແລ້ວຈຶ່ງຄ່ອຍໄປຫາໝໍ ແລ້ວໄປສົ່ງໄປ ແລ້ວຍັງບໍ່ເຈາະກັນ ບໍ່ຕໍ່ກັນ ແລ້ວເຂົາວ່າຕ້ອງຜ່າຕັດ ເຮົາໄປຜ່າຕັດແລ້ວກໍເຈັບ ເຂົາກໍ ເຂົາວ່າເຂົາຊິຜ່າໃໝ່. ແລ້ວມັນກໍເຈັບ ຕອນຂ້ອຍລຸກມາແລ້ວ ໂອ້ຍ ບໍ່ຮູ້ສຶກຫຍັງ ຮູ້ສຶກແຕ່ເຈັບ. ຂ້ອຍກໍໄຫ້ເລີຍ ໄຫ້ວ່າ ເອີຍ ມັນເຈັບແຮງ. ອີຫຍັງ ລົ້ມໄດ້ປະມານ 7 ເດືອນແລ້ວຕິ 7 ເດືອນແລ້ວເນາະ. ລົ້ມເດືອນ ຕອນລົ້ມອັນທຳອິດນັ້ນເນາະ ຄັນຊິໄປຫາໝໍກໍຢ້ານບໍ່ມີເງິນໃຫ້ເຂົາແມ່ນບໍ່? ບໍ່ມີເງິນແມ່ນບໍ່? ຈຶ່ງບໍ່ກ້າໄປໂຮງໝໍເຮັດນະ. ຂ້ອຍວ່າບໍ່ມີເງິນແລ້ວ ຕອນໄປແລ້ວບໍ່ໄດ້ໄປເຮັດວຽກເທື່ອເນາະ ເຮົາຂີ່ລົດໄປຮອດລົງປໍແລ້ວ ມີທາງແຍກໄປເນາະ ແລ້ວ ລົ້ມຢູ່ໃສເກາະ? ຢູ່ລົງປໍນະ? ໂດຍ. ອໍ ສາມແຍກບໍ່ ຫຼືວ່າ ບໍ່ແມ່ນ ຢູ່ບ່ອນໃດ? ເຂົ້າໄປໃນແລ້ວ ບໍ່ ເທົ່າລາວນັ້ນລະ ລູກກອງມາ ຢູ່ທາງໃດນະ? ຢູ່ທາງ ຕະຫຼາດບໍ່? ບໍ່ແມ່ນ ບໍ່ຕະຫຼາດ ໄປທາງຫຼົງປໍແລ້ວມັນມີທາງນ້ອຍນະ ກໍຫຍິບໄປເຮັດ. ຮູ້ແຕ່ຫຼົງປໍຫັ້ນນະ ແຕ່ຄັນນ້ອງວ່ານັ້ນ ອ້າຍກໍບໍ່ຮູ້ດອກ. ໄປ ຕະຫຼາດແລ້ວກໍຫຼົງປໍ. ບໍ່ແມ່ນ ໄປທົ່ງນາເຂົານະ ເຂົາມີທົ່ງນາ. ຢູ່ນາ. ອໍ ແລ້ວເຮົາກໍຫຍິບໄປ ແລ້ວໄປກໍໄປຖາມ ທາງມື່ນໄດ້ບໍ່? ມື່ນນີ້ ທາງມື່ນເນາະ ຈັ່ງລົມເນາະ. ຝົນກໍຕົກແຮງຄືນຫັ້ນແຫຼະ ແລ້ວຕອນເຮົາ ມາຫຍັງ ມາຢູ່ນຳແມ່ນີ້ ຮະ? ໂອ້ ບໍ່ເຫັນໜ້າພໍ່ຊ້ຳ ຮູ້ບໍ່? ບໍ່ເຫັນໜ້າຊ້ຳ. ລາວບໍ່ຮູ້ ບໍ່ຮູ້ເນາະ. ດຽວນີ້ລາວກໍເອີ້ນແມ່ຂ້ອຍວ່າແມ່ ກໍເອີ້ນແມ່ຂ້ອຍວ່າແມ່ ຂ້ອຍລາວ ບາງເທື່ອລາວກໍເອີ້ນວ່າໄມ້. ໂອ້ ແມ່ນ້ອງນີ້ລ້ຽງເນາະ ລ້ຽງຫຼານແມ່ນບໍ່? ລາວພໍ່ລາວ ບໍ່ຖາມຫາພໍ່ບໍ່? ຖາມຫາພໍ່ ຖາມ ລາວກໍຮູ້ວ່າພໍ່ຂ້ອຍແມ່ນພໍ່ລາວຊື່ໆ. ອໍ ລາວບໍ່ຮູ້ວ່າພໍ່ແມ່ນຜູ້ໃດກໍ ພໍ່ໂຊນກໍວ່າພໍ່ຕົວເອງເນາະ. ແມ່ໂຊນກໍວ່າແມ່ຕົວເອງ. ບໍ່ຖາມ ບໍ່ຮູ້ວ່າຜູ້ໃດເປັນພໍ່ເນາະ ບໍ່ຖາມຫາພໍ່ເລີຍແມ່ນບໍ່? ບໍ່ ເຂົາວ່າລາວບໍ່ມີພໍ່ ລາວວ່າລາວກໍມີພໍ່ ພໍ່ລາວກໍນອນຢູ່ເຮືອນ ລາວກໍວ່າຊັ້ນ. ໂອ້ ພໍ່ນອນຢູ່ເຮືອນ ພໍ່ເຈັບຢູ່ນີ້ ພໍ່ປ່ວຍຢູ່ນີ້. ເຂົາດ່າລາວ ລອງຖາມເບິ່ງດູ ຖາມພາສາລາວໄດ້ບໍ່? ຮູ້ບໍ່? ບໍ່ຮູ້ ບໍ່ຮູ້ນະ. ນ້ອຍ ເຢຍຕື້ເນາະ. ພໍ່ ພໍ່ ຍໍກະຕື້ ພໍ່ ພໍ່ຍໍເຈ ພໍ່ຍໍເຈ ພໍ່ຢູ່ເຮືອນວ່າຊັ້ນ. ໄດ້ຢູ່ເຈົ້າໄດ້ດື້ ແຕ່ລະວັນນີ້ ແມ່ ແມ່ ເນຍ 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 ຍໍກະຕື້ ກໍແມ່ນະ ເນຍ ແມ່ ຮະ ບໍ່ແມ່ນນີ້ ນີ້ແມ່ ແມ່ບໍ່? ນີ້ກໍແມ່ ເອົາ ແມ່ຄືສອງຄົນຊັ້ນ. ລາວກໍມີສາມເອື້ອຍ ຂ້ອຍລາວກໍແມ່ນແມ່ຄົວ ຂ້ອຍກໍລາວກໍແມ່ນເອື້ອຍ ແມ່ໄມ້ ແມ່ໄມ້ ລາວກໍແມ່ນແມ່. ລາວໄປຖາມວ່າຜູ້ໃດເກີດລາວ ຜູ້ໃດເປັນຜູ້ໄປເກີດລາວຢູ່ໂຮງໝໍ ລາວວ່າແມ່ນຂ້ອຍ ແຕ່ວ່າແມ່ລາວກໍແມ່ນແມ່ຂ້ອຍ ລາວກໍວ່າຊັ້ນນະ. ອັນນີ້ກໍແມ່ນແມ່ ນີ້ກໍແມ່ນແມ່. ມັນໄດ້ແຕ່ 5 ເດືອນ ແລ້ວແມ່ມັນກໍໄປເຮັດວຽກ ລາວໄປຊອກວຽກເຮັດ ແລ້ວມັນກໍຢູ່ນຳຂ້ອຍ ໃຫຍ່ມາກໍເຫັນພວກເຂົາໄປສອງຄົນ ແລ້ວມັນກໍເອີ້ນເຮົາເປັນພໍ່ເປັນແມ່. ຢູ່ນຳຜູ້ໃດຫຼາຍແລ້ວກໍ ລາວກໍບໍ່ຮູ້ວ່າຜູ້ນີ້ເກີດ. ແມ່ນໆໆ ດຽວນີ້ໃຫຍ່ມາລາວຄ່ອຍອີບອກວ່າຜູ້ນີ້ແມ່ນຜູ້ເກີດ. ຄືຫຼານຢູ່ພຸ້ນຄືກັນ ເຂົາເອົາໄປລ້ຽງ ແລ້ວກໍກັບມາຢູ່ນຳແມ່ ແລ້ວກໍບໍ່ເອີ້ນອີຊິມນະ ອີຊິມມັນ ອັນພໍ່ ອັນພໍ່ອ້າຍທາມນະລ້ຽງ ແຕ່ແມ່ລ້ຽງອັນເສຍແລ້ວ ແລ້ວກໍພໍ່ລ້ຽງອັນກໍເອົາເມຍໃໝ່ ແລ້ວກໍກັບມາຢູ່ນຳແມ່ຄືເກົ່າ. ຫຼານບ່າວນຶກຄືກັນພີ່ນ້ອງເນາະ ເຂົາເອົາໄປລ້ຽງ ແລ້ວບັດນີ້ບໍ່ຮູ້ ພໍດີອັນພໍ່ກໍໜີໄປ ແລ້ວກໍກັບມາຄືນ ກັບມາຢູ່ນຳແມ່ຄືເກົ່າ ແຕ່ວ່າລາວກໍໃຫຍ່ມາຍ້ອນພໍ່ລ້ຽງແມ່ລ້ຽງແລ້ວ ກໍເລີຍບໍ່ເອີ້ນວ່າພໍ່ ເອີ້ນແຕ່ ເອີ້ນອັນແບບເປັນນັ້ນນະ ຊື່ຂອງອັນພໍ່ນັ້ນນະ ບໍ່ເອີ້ນພໍ່. ມີ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນຢູ່ທາງຝັ່ງໄທ ຊື່ວ່າອ້າຍ ອ້າຍຊາລາວ ອ້າຍຊາລາວ ກໍໜ້າຈະເປັນ FC ຄົນມົ້ງບໍ ກໍບໍ່ແນ່ໃຈ ເບິ່ງຊື່ລາວກໍຄືອັນແບບມົ້ງຫັ້ນນະ ຊາລາວ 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 ຊາລາວຊີ້ນະ. ລາວຝາກເງິນມາ 2,000 ບາດ ອ້າຍນຶກກໍໄປແລກມາໄດ້ 1,300,000. ນ້ອງໃໝ່ວ່າຢາກໄດ້ຫ້ອງນ້ຳວ່າຊັ້ນ. ຄວາມຝັນຕອນນີ້ຢາກໄດ້ຫຍັງຊັ້ນ? ຄວາມຝັນຢາກໄດ້ຫຍັງ ໄດ້ຫຍັງທີ່ສຸດ? ຢາກໄດ້ຫຍັງທີ່ສຸດນ້ອງໃໝ່? ດຽວນີ້ນະ ຂ້ອຍກໍບໍ່ຢາກໄດ້ຫຍັງ ຢາກໄດ້ວ່າໃຊ້ມືໃຫ້ໄວໆ ແລ້ວຊິໄປຊອກວຽກ. ເຮົາເອົາເງິນເຂົາຫຼາຍແລ້ວກໍບໍ່ດີເນາະ ຕອນເຮົາໄປຂໍເຂົາຫຼາຍແລ້ວ ໂອ້ຍ ກໍ ຂໍຫຍັງ? ຂໍຜູ້ໃດ? ບໍ່ແມ່ນນະ ເຂົາຊ່ວຍເຮົາຫຼາຍແລ້ວເຮົາກໍວ່າ ສົງ ຂໍວ່າ ແນວໃດ? ກໍດີຕົນເຂົາແດ່ ດີຕົນເຂົາແດ່ ບໍ່ຢາກໃຫ້ເຂົາຊ່ວຍຫຼາຍ ມັນຢ້ານເຂົາກໍ ຄົນກໍໄປເຮັດວຽກຄືກັນເນາະ. ເງິນກໍ ເຂົາກໍເຮັດວຽກ ແຕ່ເຂົາກໍສົງສານ ເຂົາດີຕົນນ້ອງເຮັດວຽກບໍ່ໄດ້ ເຂົາຈຶ່ງຊ່ວຍ. ຄົນແບບນີ້ເຂົາຈຶ່ງຊ່ວຍ ເພາະວ່ານ້ອງໃໝ່ເປັນຄົນສູ້ຊີວິດແຮງພີ່ນ້ອງເນາະ. ຕອນນີ້ກໍຄືຢາກ ໃຫ້ແຂນນີ້ຫາຍດີໄວໆ ຢາກໄປເຮັດວຽກ ຢາກໄປຫາເງິນ ຫາລ້ຽງພໍ່ແມ່ລູກວ່າຊັ້ນເນາະ. ຍັງພໍ່ແມ່ແດ່ ຕອນນີ້ຢ້ານ ກໍວ່າຢ້ານ ໂອ້ຍ ກິນບຸນກິນຈຽນແລ້ວ ລູກໃຫຍ່ແລ້ວເນາະ ຖ້າເຮົາຊື້ເຄື່ອງບໍ່ໄດ້ແລ້ວ ລາວກໍໄຫ້. ເຮົາເປັນພໍ່ແມ່ລາວແລ້ວ ເຮົາກໍເຈັບວ່າ ແມ່ນ ໂອ້ຍ ຢ້ານມືບໍ່ໃຫ້ ເນາະ ລາວບໍ່ໄດ້ໄປເຮັດວຽກຊື່ ໆ. ນ້ອງໃໝ່ ລ້ານສາມເດີ ນັບບໍ່ໄດ້ດອກ ອ້າຍນັບໃຫ້ແລ້ວ 1,300,000 ກໍໄປປ່ຽນມາ ຢູ່ອັນນັ້ນ ຢູ່ຮ້ານແລກປ່ຽນເຂົ້າ 2,000 ບາດ ໄດ້ 1,300,000 ກີບ. ນ້ອງໃໝ່ວ່າຄວາມຝັນຕອນນີ້ຄືຢາກໃຫ້ແຂນດີໄວໆ ວ່າຊັ້ນ ຫາຍໄວໆ ໄປເຮັດວຽກ. ຫ້ອງນ້ຳນີ້ບໍ່ຢາກໄດ້ວ່າຊັ້ນ ຄວາມຝັນ. ຢາກ ຢາກໄດ້ ຫຍັງ ກໍຢາກໄດ້ ແຕ່ວ່າເຮົາໃຫ້ມືຕົວເອງໄປຊອກເງິນມາໃຫ້ ຢ້ານເຂົາຢາກ ກໍບໍ່ຢາກໃຫ້ເຂົາຊ່ວຍຫຼາຍ ເກງໃຈ. ເອີ ແມ່ນບໍ່ ເກງໃຈ ເກງໃຈ ເກງໃຈເຂົາເດ້. ມີລູກແລ້ວ ລາວວ່າ ລູກກໍຢາກໄດ້ອັນນີ້ ເຂົາສົງສານ. ມັນກໍເກງໃຈເຂົາເດ້ ຢ້ານ ໂອ້ຍ ເຂົາກໍໄປເຮັດວຽກເນາະ ເຂົາກໍບາງເທື່ອຄົນລາວເຮົາບໍ່ຮູ້ເນາະ ເບິ່ງໜ້າເຂົາກໍຢູ່ດີໆ ແຕ່ວ່າໃຈເຂົາກໍ ໂອ້ຍ ສົດຫຍັງກໍບໍ່ໄດ້. ກໍຄືແຕ່ເຮົານີ້ ຢູ່ກໍຢູ່ ມັນມີນີ້ ແຕ່ວ່າໃຈກໍຄິດວ່າ ໂອ້ຍ ຊິເຮັດຫຍັງ ຊິເຮັດຫຍັງຈຶ່ງໄດ້ເງິນ. ບາງຄືນກໍນອນບໍ່ຫຼັບເນາະ ຄັນຄິດຫຼາຍກໍນອນບໍ່ຫຼັບ ຄັນບໍ່ຄິດແລ້ວກໍນອນແລ້ວກໍຫຼັບ ກໍດີຢູ່ເນາະ. ຖ້າເຮົາຄິດຫຼາຍແລ້ວ ເຮົາຄິດຫຼາຍກໍນອນບໍ່ຫຼັບເນາະ ຕື່ນມາຢາກໃຫ້ແຂນດີໄວໆ ແມ່ນບໍ່? ເບິ່ງໝູ່ເຮົາ ໝູ່ຕອນເຮົາເຮັດວຽກ ເຂົາກໍໄປເຮັດວຽກເນາະ ໂທຫາເຂົາວ່າ ເອີຍ ເດືອນນີ້ເຈົ້າໄດ້ເທົ່າໃດ ເດືອນນີ້ຂ້ອຍໄດ້ເທົ່ານີ້ເທົ່ານີ້ ຖ້າເຈົ້າມາແລ້ວເຈົ້າກໍໄດ້ ວ້າ ເຈັບໃຈ ເຈັບໃຈ ນ້ອຍໃຈຢູ່ເນາະ. ນ້ອຍໃຈວ່າ ເອີຍ ອິດສາອັນຜູ້ທີ່ໄປຫາເງິນເນາະ. ໂດຍ ເຮົາກໍຢາກໄປຫາ ເຮົາກໍຢາກໄປຫາແດ່ ຖ້າເຮົາໄປຫາໄດ້ແລ້ວ ເຮົາຢາກຊື້ຫຍັງກໍໄດ້ ແຕ່ວ່າດຽວນີ້ ເຮົາພູມໃຈໃນຕົນເອງ ຖ້າເປັນເງິນຂອງເຮົາ ເປັນສີມືຂອງເຮົາຫັ້ນນະ ເປັນເຫື່ອແຮງຂອງເຮົາໄປຫາຫັ້ນນະ ໂດຍ ເຮົາກໍ ຖ້າເຮົາໄປເຮັດແລ້ວ ເຮົາພູມໃຈ ພູມໃຈວ່າ ເອີຍ ຂ້ອຍຢາກໄດ້ຫຍັງກໍໄດ້ ແຕ່ວ່າດຽວນີ້ເຮົາບໍ່ໄດ້ໄປແລ້ວ ເຮົາ ໂອ້ຍ ເຮັດຫຍັງກໍບໍ່ໄດ້ເນາະ ກໍລຳບາກ. ແລ້ວຕິດໜີ້ເຂົາຕອນນີ້ຍັງຈັກລ້ານ? ຕິດໜີ້ເຂົາຍັງຈັກລ້ານ? ຕອນນັ້ນ ໃນຜົວນີ້ນະ ນ້ອງວ່າຕິດອັນນີ້ໂຮງໝໍເຂົານະເທົ່າໃດ? ຈັກລ້ານ? ເຮົາຈ່າຍແຕ່ 2,600,000. ເຂົາຊ່ວຍແມ່ນບໍ່? ອໍ ແຕ່ວ່າ 2,600,000 ຫັ້ນແມ່ນໄປຢືມພີ່ນ້ອງອີກແມ່ນບໍ່? ໂດຍ ໄປຢືມພີ່ນ້ອງ ອໍ ໄປຢືມອ້າຍ ເມຍອ້າຍ ພີ່ນ້ອງຂອງເມຍອ້າຍຫັ້ນນະ ລາວໂທໄປຫາ ລາວກໍຢືມ. ເຈັບບໍ່? ດຽວນີ້ບໍ່ເຈັບ. ໂອ້ ແຂງເນາະ. ມັນແຂງ ຢູ່ນີ້ ເຂົາກໍໃສ່ ເຂົາກໍໃສ່ ຕົວໜຶ່ງເບີນີ້ ຕົວໜຶ່ງກໍເບີນີ້. ຮອດໃສນີ້ ຮອດນີ້ ບໍ່ ເຂົາໃສ່ເຫຼັກສອງໂຕ ຮອດແຕ່ນີ້ເນາະ. ມັນກໍແຕ່ບວດຮອດນີ້ຊິຕິ. ເອີ ນີ້ ຕອນຫັບ ແມ່ນກໍກະດູກບໍ່ນີ້? ເອີ ອັນນີ້ກໍແມ່ນກະດູກ. ເອີ ຢູ່ນີ້ກໍ ເຫຼັກມີແຕ່ສັ້ນໆ ຊື່ໆ ເນາະ ບໍ່ຍາວນະ ເຫຼັກກໍໄດ້ເນາະ. ແຕ່ນີ້ບໍ່ຮູ້ຊະ ບໍ່ໄດ້ໄປ ກວດ ວ່າເຂົາຊິໃສ່ຮອດພີ້ ນີ້ຮອດນີ້. ຕົວນີ້ເຮົາຈັບບໍ່ຮູ້ສຶກກໍຕອນນະ ບໍ່ຮູ້ສຶກນະ. ເອີ ມັນແຂງ ຄືວ່າມືແຂງໝົດແລ້ວ. ໂດຍ ເບິ່ງຈັບກໍບໍ່ຮູ້ສຶກເລີຍ. ຄືວ່າເຂົາໃສ່ຢາໄລ່ ຢູ່ບໍ່ຮູ້ ສັກໃສ່ຢາມຶນນະ. ເຂົາຈັບແບບນີ້ ຕອນເຂົາຜ່ານີ້ເຂົາສັກໃສ່ຢາມຶນບໍ່? ບໍ່ຮູ້ສຶກເລີຍແມ່ນບໍ່? ໄປແລ້ວ ນອນແລ້ວບໍ່? ເອີ ເຂົາໃສ່ຢາສະຫຼົບ. ໄປຮອດແລ້ວເຂົາວ່າເກັບເຄື່ອງອອກເນາະ ແລ້ວເຮົາກໍເກັບໝົດແລ້ວ ເຂົາເອົາໄປຮອດຫ້ອງຜ່າຕັດແລ້ວ ເຂົາໃສ່ຢາເລີຍ. ແຕ່ຂ້ອຍເບິ່ງ ໃສ່ຢາລົມມາແລ້ວ ໄປເບິ່ງ ເບິ່ງ ເບິ່ງ ຢາສະຫຼົບ. ເອີ ຮອດມືແລ້ວຂ້ອຍກໍຫຼັບເລີຍ ຫຼັບເລີຍ. ເອີ ຕອນນັ້ນຂ້ອຍວ່າຂ້ອຍຫຼັບເລີຍ ເຂົາ ຂ້ອຍໄດ້ຍິນມາເຂົາກໍເອີ້ນຊື່ໆ. ຕອນນີ້ຄືຕິດໜີ້ອັນພີ່ນ້ອງແມ່ນບໍ່? 6 ລ້ານ. ໂອ້ຍ ນ້ອຍ ຕິດໜີ້ ກໍເຈົ້ານີ້ໄປແຕ່ເຊົ້າກໍຄື ຕິດໜີ້ເຂົາ 6 ລ້ານ ຫຼືວ່າຈັ່ງໃດ? ປະມານ ຍັງເທົ່າໃດ? ຕິດໜີ້ອັນພີ່ນ້ອງ ປະມານ 5 ລ້ານປາຍ. 5 ລ້ານປາຍ. ໂອ້ ຍັງ 5 ລ້ານປາຍ ຫຼືວ່າ 6 ລ້ານປາຍບໍ່ຮູ້. ເອີ ໂດຍ ອວຍພອນ ເອີ ແມ່ນ ອວຍພອນໃຫ້ອ້າຍອັນຊາວລາວເດ້ ນ້ອງໄມ. ອວຍພອນໃຫ້ ໂດຍ ອ້າຍ ເວົ້າເປັນພາສາມົ້ງກໍໄດ້. ເອີ ລາວຊື່ອ້າຍຊາວລາວ. ແມ່ນ ອ້າຍຊາວລາວ ອ້າຍຊາວລາວ. ເອີ ວ່າຊາວ ຕຸຕິລາວ. Ai sa lau nưng nyo sa thai te a nưng ha cheng. Rồi. Lu sia dai sia jong pa ku hia na. Wa chao to ko tho ko ka khu da chi lo. Tao li ko lu sia sa ya ko pa mi ro ku lo tho ko ka khu tao ka sia ka pom ba. ໂດຍ ໝົດແລ້ວບໍ່? ໝົດແລ້ວ. ເວົ້າພາສາລາວເດ້ ແປອອກເດ້ ແປໜ້ອຍໜຶ່ງໄດ້ບໍ່? ໜ້ອຍໜຶ່ງກໍໄດ້. ລາວຂໍໃຫ້ລາວໄປ ຢູ່ດີມີແຮງ ມີ ໃຫ້ໄດ້ຫຼາຍກວ່ານີ້ ໃຫ້ລາວດີໃຈດີຕົນເດ້. ໂດຍ ໂດຍ ໂດຍ. ລາວຂອບໃຈລາວຫຼາຍ. ຂອບໃຈຫຼາຍໆ ເນາະ ອວຍພອນໃຫ້ອ້າຍສາວລາວຈົ່ງຢູ່ດີມີແຮງເນາະ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ໃຫ້ລ່ຳໃຫ້ລວຍເນາະ ສາທຸ. ໂດຍ ລາວກໍວ່າດີຕົນ ດີຕົນນ້ອງໃໝ່ເດ້ເນາະ ຝາກເງິນໃຫ້ນ້ອງໃໝ່ແດ່ວ່າຊັ້ນ ຊື້ຢູກຊື້ຢາ ແຕ່ວ່າຊື້ຢູກຊື້ຢານີ້ບໍ່ໄດ້ຊື້ ທີ່ມີແຕ່ໃຊ້ໜີ້ເອົາ ຫຼືວ່າບໍ່ໃຊ້ກໍໄດ້ເທື່ອ ແລ້ວກໍມີແຕ່ຊື້ຢູກຊື້ຢາໃຫ້ອັນພໍ່ນີ້ແດ່. ໂອ້ຍ ນ້ອງໃໝ່ກໍປ່ວຍ ເຈັບແຂນເນາະ ພໍ່ກໍປ່ວຍຢູ່ ເຈັບກະເພາະວ່າຊັ້ນເນາະ. ແຕ່ພໍ່ກໍດີຂຶ້ນແລ້ວແມ່ນບໍ່? ໂດຍເນາະ ຈັ່ງໃດກໍສູ້ໆເດີນ້ອງໃໝ່ ອ້າຍກໍຊິກັບກ່ອນແລ້ວເດີ ອ້າຍຍັງມີວຽກຫຼາຍຢູ່. ຂອບໃຈອ້າຍເດີ. ຂອບໃຈຄືກັນ. ໂດຍ ຈັ່ງໃດກໍສູ້ໆ ໃຫ້ມັນຫາຍດີໄວໆເດີ. ໂດຍ ເລື່ອງຫ້ອງນ້ຳກໍເບິ່ງກ່ອນວ່າອັນຊິມີ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ຢາກຊ່ວຍນ້ອງໃໝ່ຕື່ມອີກບໍ່ເນາະ. ນີ້ແຫຼະພີ່ນ້ອງເນາະ ນ້ອງກໍຢາກໃຫ້ມັນດີໄວໆແຫຼະວ່າຊັ້ນເນາະ. ເຫັນ FC ເອົາເງິນໃຫ້ຫຼາຍແລ້ວເກງໃຈ FC ວ່າຊັ້ນເນາະ ຢາກຫາຍດີໄວໆ ແລ້ວຢາກໄປຫາເງິນໂດຍມືຕີນຂອງຕົວເອງຫັ້ນນະ ໂດຍເຫື່ອແຮງຂອງຕົວເອງເນາະ. ຄົນອື່ນເອົາເງິນໃຫ້ຫຼາຍ ຊ່ວຍຫຼາຍແລ້ວເກງໃຈວ່າຊັ້ນພີ່ນ້ອງ. ເກງໃຈວ່າຕອນເຮົາ ດີທີ່ສຸດແລ້ວເນາະ. ເຫັນເຂົາກໍໄທເນາະ ແລ້ວເຂົາເຈັບເຮົາຢາກຊ່ວຍ ແຕ່ວ່າເຮົາບໍ່ມີເງິນ ເຮົາວ່າ ເອີຍ ຕອນເຂົາເຫັນເຮົາແລ້ວເຮົາເຈັບ ເຂົາກໍຢາກຊ່ວຍ ແຕ່ວ່າເຂົາບໍ່ມີເງິນ ກໍເກງໃຈ. ບາງຄົນເຫັນແລ້ວ ເອີຍ ລາວເຈັບ ສົງສານ ຢາກຊ່ວຍ ແຕ່ວ່າຕົວເອງບໍ່ມີເງິນ. ເຂົ້າໃຈຄວາມຮູ້ສຶກນ້ອງຢູ່ເນາະ. ເຮົາກໍເຄີຍມີປະສົບການຢູ່ ເຄີຍເຈັບແບບນີ້ ກໍຄືອັນຕີນພິກນີ້ແຫຼະ ຂໍ້ຕີນພິກ. ໂອເຄເນາະ ເອົາ ດຽວອ້າຍກັບກ່ອນເດີ ນ້ອງໃໝ່ເນາະ. ໂອເຄ ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບບ່າວນຶກແຕ່ຕົ້ນຈົນຈົບເນາະ. ຂໍອວຍພອນໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ. ສະບາຍດີ ບາຍບາຍ. ໂດຍ.